າຍດີອາຈານ, ນ້ອງເອງມີຊື່ວ່າ ນາງ ນິດ ຈັນທະວົງ, ເປັນນັກສຶກສາພະຍາບານປີ 1 ຈະມາສາທິດກ່ຽວກັບການດູດເອັກສະເຣ. ກ່ອນຊິໄປຫາຄົນເຈັບ, ເຊັກປະຫວັດຄົນເຈັບກ່ອນ. ຄົນເຈັບຊື່ວ່ານາງ ວາ, ອາຍຸ 40 ປີ, ບ້ານຫຼັກ 12 ເມືອງປາກຊ່ອງ ແຂວງຈຳປາສັກ, ຫ້ອງເບີ 5 ຕຽງເບີ 2. ກ່ອນຊິໄປຫາຄົນເຈັບ ໃສ່ແມສກ່ອນ. ສະບາຍດີແມ່. ແມ່ຊື່ຫຍັງເດ້? ບ້ານໃດເດ້? ລູກເປັນນັກສຶກສາພະຍາບານປີ 1 ເດີ ທີ່ລົງທຶນມາໃນໂຮງໝໍເດີ. ຈຸດປະສົງມື້ນີ້ ລູກຈະມາດູດເອັກສະເຣໃຫ້ແມ່ ເພື່ອເປີດການຫາຍໃຈ ແລະ ຫາຍໃຈສະດວກ. ລູກໄປຕຽມອຸປະກອນກ່ອນເດີ. ຂໍອະນຸຍາດເດີແມ່. ໂອນເງິນມາໃຫ້. ຄ່າຫຍັງ? ເຂົາບອກນະ ຄ່າ ບໍ່ ເຂົາໂອນມາໃຫ້ແຕ່ເດືອນ. ເອົາ ແຕ່ລະເດືອນລອກເບ້ຍ ລອກເບ້ຍ. ກໍໄດ້ ຄັນແມ່ນເຈົ້າມີເງິນຫຼາຍ 40-50 ບາດ ຈະແຮ່ງໄດ້ຫຼາຍ. ຜູ້ລາງຄົນເຂົາແຮ່ງຫຼາຍ ເຂົາເອົາລົງຢູ່ໃນຕິກຕັອກ. ຜູ້ບໍ່ມີເງິນໃນບັນຊີ ຜູ້ໄດ້ 500 ແຕ່ກີ້ນະ. ຫຼືວ່າຄືວ່າມັນຈະຕັດເນາະ. ແລ້ວມັນກໍຕັດເງິນເຮົາຫັ້ນເດ້ເນາະ ເດືອນລະພັນ ພັນ. ແລ້ວມັນຈະສະຖານທີ່ ປິດຜ້າກາງ ເປີດປ່ອງຢ້ຽມ ເພື່ອໃຫ້ມີແສງເຂົ້າໂຕ. ປັບຕຽງມຸມ 30 ອົງສາ ແລ້ວຈະໄປລ້າງມື ຫ້າຂັ້ນຕອນ. ດຽວມາໃສ່ຖົງມືເນາະ. ໄປຊື້ມີດໄວ້ເທີ ຢູ່ບ້ານເຮົາດອກເນາະ. ເສື້ອຊິມີເຕັມ ມີເຕັມເສື້ອ. ຈະມາເຊັດໜ້າຄົນເຈັບເນາະ. ຂໍອະນຸຍາດເດີແມ່. ມຶງຊິກິນໝີ່ເອົາບໍ່ແມ່? ໄປກິນໝີ່ຊິ ຕັບ ອ້ວນ. ມັນບໍ່ອ້ວນ ບໍ່ອຽນ ມັນບໍ່ອ້ວນ. ບໍ່ຢາກໄປອຸທອນເດີ. ເອົາໄປຕິ ໄປ ປິ່ນປ່ອງໄປທາງໃນ ຮະ? ປິ່ນປ່ອງໄປທາງໃນ. ເຂົາບໍ່ໃຫ້ສະໝັກ ຫາມັນກ່ອນ ແລ້ວກໍໄປກົດໃຫ້ບໍ່ໄດ້. ຢ່າບໍ່ສົ່ງ ບໍ່ໄດ້ນຳໝໍ ບໍ່ສົ່ງຫລອ ມັນກິນຫຍັງ ມັນກິນຫຍັງ? ບໍ່ແມ່ນສ່ຳນີ້ ໄປຊື້ ຊື້ ແລ້ວກະໃສ່ອັງໂກນເນາະ. ແລ້ວກໍມາເຊັດຊາຍເນາະ. ໃຫ້ເງິນໃສ ໄດ້ 500,000 500,000. ແລ້ວກໍມາສູບໃສ່ເນາະ. ເສຍຄ່າເທີມໃຫ້ກູ ຫວ່າງ ມື້ນະ ອ້າຍແຊງ ຜູ້ນີ້ອ້າຍ ໂອ້ ອ້າຍລຸ້ນມຶງຫາ. ແລ້ວກໍເປີດ ເອີ ໄດ້ໃສ. ເຮົາຈະມາລອງເຄື່ອງກ່ອນເນາະ. ມຶງບອກອ້າຍເບິດລະ ອ້າຍຕົວໃດ ອ້າຍເກ ມັນໜາວ. ໜ້າຂຶ້ນເດີ. ເຈັບບໍ່ແມ່? ເອົາບໍ່ແມ່? ເອົາເດີ ໜ້ອຍໜຶ່ງ. ແທນທີ່ຊິເອົາໃຫ້ບັນຊີ ມີເງິນແລ້ວກໍອອກ ອອກບັນຊີໃຫ້ໄດ້ຢູ່. ອ້າປາກເດີແມ່. ຕອນແລກກູວ່າເອົາສີ່ອັນ 10,000 ເອົາເງິນເຂົ້າຢູ່ ເອີ ເຂົາມາຕິດເນາະ. ເຂົ້າບັນຊີໃຫ້ເມຍ ອາໄສ 200,000 ບໍ່ລູກ. ສາຍອັນນີ້ເຮົາຊິຕິດເນາະ. ເຂົາໃຫ້ເງິນນີ້ເປັນເດືອນເລີຍ. ບໍ່ຈັກ ລາວໃຫ້ກູໃຊ້ ອີຫຍັງ ຈັກຊິໂອນໃຫ້ກູມາອີກ ບໍ່ຈັກລາວບອກກູສົ່ງບັນຊີໃຫ້ແດ່. ແລ້ວເຮົາຈະເອົາເຄື່ອງມາອະນາໄມເນາະ ຮຽນອຸປະກອນ ດຽວມາຖອດຖົງມື. ດຽວມາລ້າງມືຫ້າຂັ້ນຕອນ. ແລ້ວເຮົາຈະມາສັງເກດສີໜ້າຄົນເຈັບເນາະ, ຫາກວ່າສີໜ້າຄົນເຈັບດຳກ່ຳ ເຮົາຈະຢຸດ, ເຮົາຊິພັກດູດເອັກສະເຣ ແລ້ວກະໃສ່ອົກຊີປະມານ 10 ນາທີ. ໄດ້ບໍ່ເດີແມ່? ດູດເອັກສະເຣແລ້ວຫາຍໃຈສະດວກບໍ່? ຖ້າຫາກວ່າມີອາການອິດເມື່ອຍ ຫຼື ຫາຍໃຈຝືດ ໃຫ້ພີ່ນ້ອງຄົນເຈັບໄປເອີ້ນພະຍາບານໄດ້ເດີ. ມີແຕ່ໃຫ້ແມ່ພັກຜ່ອນ. ດຽວເຮົາຈະມາບັນທຶກໃສ່ປຶ້ມເນາະ. ໃນວັນທີ 30 ເດືອນ 9 2024 ໄດ້ດູດເອັກສະເຣໃຫ້ແມ່ວາ ອາຍຸ 40 ປີ ບ້ານຫຼັກ 12 ເມືອງປາກຊ່ອງ ແຂວງຈຳປາສັກ.